ນິທານເລົ່າເລື່ອງ ຊາວນາກັບງູເຫົ່າ. ແຕ່ປາງກ່ອນມີໝູ່ບ້ານແຫ່ງໜຶ່ງ. ໝູ່ບ້ານແຫ່ງນີ້ຕິດຢູ່ກັບປ່າດົງທີ່ອຸດົມສົມບູນໄປດ້ວຍທຳມະຊາດ. ໃນໝູ່ບ້ານແຫ່ງນີ້ນັ້ນ ໄດ້ມີຊາວນາຜູ້ໜຶ່ງ ຊຶ່ງອາໄສຢູ່ທ້າຍໝູ່ບ້ານ. ຊາວນາຜູ້ນີ້ ລາວເປັນຄົນທີ່ມີຈິດໃຈດີຫຼາຍ. ລາວມັກຊ່ວຍເຫຼືອຄົນ ແລະ ສັດທີ່ກຳລັງລຳບາກຕົກທຸກໄດ້ຍາກຢູ່ຕະຫຼອດ. ໃນຕອນເຊົ້າມື້ໜຶ່ງຂອງລະດູໜາວ, ຊາວນາຜູ້ນັ້ນ ລາວໄດ້ໄປເຮັດໄຮ່ໄຖນາແຕ່ເຊົ້າໆ ຕາມປົກກະຕິ. ລາວຈະມັກຍ່າງເລາະໄປຕາມຄັນນາ ເພື່ອໄປກວດກາເບິ່ງນາຂອງຕົນເອງ. ລາວມັກຈະໄປເລາະເບິ່ງວ່າມີຫຍ້າເກີດຂຶ້ນຫຼືບໍ່. ຖ້າມີ ລາວກໍຈະໄປກົ່ນດຶງອອກ. ຊາວນາຄົນນັ້ນໄດ້ຍ່າງລຽບເລາະໄປຕາມຄັນນາທີ່ເປັນນາຂອງລາວເລື້ອຍໆ. ທັນໃດນັ້ນ, ລາວໄດ້ໄປພົບກັບງູເຫົ່າໂຕໜຶ່ງ ນອນຄົດໂຕແຂງຢູ່ເທິງຄັນນາ. ໃນທ່າມກາງອາກາດທີ່ໜາວເຢັນຫຼາຍ ຈົນເຮັດໃຫ້ງູໂຕນັ້ນນອນໂຕແຂງ ບໍ່ສາມາດເໜັງຕີງໄດ້ຍ້ອນຄວາມໜາວເຢັນ. ເມື່ອຊາວນາຜູ້ນັ້ນໄດ້ເຫັນງູເຫົ່າຕົກຢູ່ໃນສະພາບໜາວເຢັນຈົນໂຕແຂງແບບນັ້ນ, ລາວກໍໄດ້ຄິດອີ່ດູຕົນສົງສານງູເຫົ່າໂຕນັ້ນຂຶ້ນມາທັນທີ. ຊາວນາຜູ້ນັ້ນໄດ້ເວົ້າຂຶ້ນວ່າ, ໂອ້ຍ, ຈັ່ງແມ່ນເປັນຕາອີ່ດູຕົນເຈົ້າແທ້ໆເດ້ ງູເຫົ່າເອີຍ. ອາກາດໄດ້ໜາວເຢັນເປັນຄືແນວນີ້, ເຈົ້າຍັງໄດ້ອອກມາຊອກຫາກິນອີກ, ຈົນເຮັດໃຫ້ຕົວເອງແຂງເໜັງຕີງບໍ່ໄດ້, ໃກ້ຊິຕາຍຄືແນວນີ້ນໍ. ຂ້ອຍຈະມອບຄວາມອົບອຸ່ນໃຫ້ເຈົ້າເດີ້. ເຈົ້າຈະໄດ້ອົບອຸ່ນຂຶ້ນ ແລະ ມີຊີວິດຢູ່ຕໍ່, ບໍ່ແຂງກະດ້າງຄືແນວນີ້. ພໍແຕ່ຊາວນາເວົ້າສຸດ, ລາວກໍໄດ້ເອົາມືໂອບອຸ້ມເອົາງູເຫົ່າມາໄວ້ໃນອ້ອມອົກຂອງຕົນເອງ. ລາວໄດ້ເອົາເສື້ອກັນໜາວຫໍ່ຫຸ້ມງູເຫົ່າໂຕນັ້ນເອົາໄວ້ ເພື່ອທີ່ຈະໃຫ້ມັນໄດ້ຮັບໄອອຸ່ນຈາກອ້ອມອົກຂອງລາວ ແລະ ຍັງກັນອາກາດໜາວຈາກພາຍນອກໃຫ້ມັນອີກ. ເມື່ອຊາວນາຜູ້ນັ້ນໄດ້ເອົາງູເຫົ່າໂຕນັ້ນມາອຸ້ມໄວ້ໄດ້ບໍ່ດົນ, ງູເຫົ່າໂຕນັ້ນມັນໄດ້ຮັບໄອອຸ່ນຈາກຮ່າງກາຍຂອງຊາວນາແລ້ວ, ມັນກໍໄດ້ຄ່ອຍໆມາຍໂຕອອກ, ແລ້ວມັນກໍຕື່ນມືນຕາຂຶ້ນມາຈາກການຫຼັບໄຫຼ. ເມື່ອງູເຫົ່າມັນຕື່ນຂຶ້ນມາ, ເຫັນຊາວນາກຳລັງໂອບອຸ້ມເອົາໂຕຂອງມັນຢູ່, ມັນຈຶ່ງໄດ້ຄິດວ່າ, ໂອ້ຍ, ຕາຍແລ້ວ, ຕາຍແລ້ວ, ຊາວນາຜູ້ນີ້ຈະອຸ້ມເອົາຂ້ອຍໄປໃສນີ້? ບໍ່ແມ່ນວ່າລາວຄິດວ່າຂ້ອຍຕາຍແລ້ວ, ລາວຈະເອົາຂ້ອຍໄປເປັນອາຫານຂອງລາວບໍ່ນໍ? ໂອ້, ຖ້າເປັນແນວນັ້ນ, ເຮົາຢູ່ບ່ອນນີ້ບໍ່ໄດ້ແລ້ວ. ເຮົາຄວນທີ່ຈະປ້ອງກັນໂຕຂອງເຮົາກ່ອນ. ເມື່ອງູເຫົ່າມັນຄິດເອງເອີເອງຂອງມັນໄປແນວນັ້ນ ແລະ ມັນຄິດວ່າຊາວນາຜູ້ນີ້ເປັນສັດຕູຂອງມັນ. ມັນຈຶ່ງໄດ້ຊູຄໍຂຶ້ນ ແລ້ວຕອດເອົາຊາວນາຜູ້ນັ້ນຢ່າງເຕັມແຮງ. ຫຼັງຈາກນັ້ນ, ມັນກໍໂດດເລື່ອຍໜີຈາກອ້ອມອົກຂອງຊາວນາໄປ. ງູເຫົ່າໂຕນັ້ນມັນທັງເວົ້າທັງຫົວວ່າ, ສົມນ້ຳໜ້າແດ່, ຊິເອົາຂ້ອຍໄປເປັນອາຫານຫວາ? ຊາດນີ້ບໍ່ມີວັນດອກ, ຮາຮາຮາ. ງູເຫົ່າໂຕນັ້ນມັນທັງເວົ້າທັງຫົວໄປ, ໂດຍທີ່ມັນບໍ່ຮູ້ເລີຍວ່າ ຊາວນາຜູ້ທີ່ມັນຕອດນັ້ນ ເປັນຜູ້ທີ່ມີບຸນຄຸນຕໍ່ມັນ ທີ່ໄດ້ຊ່ວຍຊີວິດຂອງມັນເອົາໄວ້. ເມື່ອຊາວນາຜູ້ນັ້ນໄດ້ຖືກງູຕອດເຕັມແຮງ, ພິດຂອງງູເຫົ່າໄດ້ຊຶມເຂົ້າຮ່າງກາຍຢ່າງໄວວາ. ຊາວນາຜູ້ນັ້ນ ລາວໄດ້ຮູ້ສຶກເຈັບປວດຫຼາຍ, ຈຶ່ງໄດ້ຮ້ອງຂຶ້ນສຸດສຽງດ້ວຍຄວາມເຈັບປວດ, ໂອ້ຍ ໂອ້ຍ ເຈັບເດ້ ໂອ້ຍ ໃຜກະໄດ້ຊ່ວຍຂ້ອຍແດ່ ໂອ້ຍ ໂອ້ຍ. ເມື່ອໄດ້ຍິນສຽງຮ້ອງຂອງຊາວນາຜູ້ນັ້ນ, ພວກຜູ້ຄົນທີ່ມາເຮັດນາຢູ່ອ້ອມຂ້າງກໍໄດ້ຮີບຟ້າວພາກັນມາເບິ່ງ. ເມື່ອເຫັນວ່າຊາວນາຜູ້ນັ້ນຖືກງູເຫົ່າຕອດ, ຈຶ່ງໄດ້ພາກັນຟ້າວພາຊາວນາຜູ້ນັ້ນກັບເຮືອນ ເພື່ອໄປຮັບການປິ່ນປົວທັນທີ. ແຕ່ແລ້ວກໍບໍ່ທັນການ, ເພາະພິດຂອງງູເຫົ່າໂຕນັ້ນໄດ້ແຜ່ລາມໄປເຖິງຫົວໃຈແລ້ວ, ຈຶ່ງບໍ່ສາມາດປິ່ນປົວໄດ້. ສຸດທ້າຍຊາວນາຜູ້ນັ້ນຈຶ່ງໄດ້ຂາດໃຈຕາຍ. ກ່ອນທີ່ຊາວນາຜູ້ນັ້ນຈະຕາຍ, ລາວໄດ້ບອກລູກເມຍ, ຍາດຕິພີ່ນ້ອງ, ໝູ່ເພື່ອນທີ່ພາກັນມາຫຸ້ມເບິ່ງລາວນັ້ນວ່າ, ພວກເຈົ້າທັງຫຼາຍເອີຍ, ຈົ່ງຈື່ຈຳເອົາໄວ້ເດີ້. ຢ່າໄດ້ຊ່ວຍເຫຼືອສັດຕູງູພິດແບບໂງ່ຈ້າ, ຂາດສະຕິລະມັດລະວັງຕົວ ຄືກັບຂ້ອຍແນວນີ້ເດີ້. ຄຳວ່າສັດຕູງູພິດນັ້ນມັນບໍ່ເຄີຍເປັນມິດກັບຜູ້ໃດ. ຍາມເມື່ອມັນໄດ້ໂອກາດ, ມັນກໍຈະມາທຳຮ້າຍພວກເຈົ້າທັນທີ. ເມື່ອເວົ້າສຸດ, ຊາວນາຜູ້ນັ້ນຈຶ່ງໄດ້ຂາດໃຈຕາຍໄປໃນທັນທີ. ນິທານເລື່ອງນີ້ສອນໃຫ້ພວກເຮົາຮູ້ວ່າ ຢ່າໄດ້ເຂົ້າໄປໃກ້ງູເຫົ່າ, ເຖິງແມ້ວ່າມັນຊິບໍ່ເໜັງຕີງກໍຕາມ, ເພາະວ່າມັນອາດຈະແວ້ງມາຕອດພວກເຮົາຍາມໃດກໍບໍ່ຮູ້. ຂໍຂອບໃຈທຸກໆຄົນທີ່ເຂົ້າມາຮັບຊົມນິທານລາວ. ຈູລີຝາກກົດໄລ້, ກົດຕິດຕາມ, ກົດແຊ ແລະ ກົດສັ່ນກະດິ່ງໃຫ້ຊ່ອງນິທານລາວຈູລີຈູລີແດ່ເດີ້. ຂໍຂອບໃຈ.